ພີ່ນ້ອງ ອັບອາຍຂາຍຂີ້ໜ້າເນາະ ປະເທດລາວເນາະ ເມື່ອພີ່ນ້ອງຄົນໄທເນາະ ເພິ່ນໄດ້ໄປທ່ຽວເນາະ ຫຼືວ່າຂ້າມໄປຫຼິ້ນແຖວຊາຍແດນຊ່ອງຕະອູ ພີ່ນ້ອງເນາະ ຢູ່ທາງໃຕ້ຂອງປະເທດລາວເນາະ ຢູ່ແຂວງຈຳປາສັກເນາະ ພີ່ນ້ອງເນາະ ກະດຽວຜົມຊິພາພີ່ນ້ອງໄປເບິ່ງ ແລ້ວດຽວຜົມຊິສະຫຼຸບໃໝ່ເດີພີ່ນ້ອງເດີ. ນີ້ເບິ່ງ ຖາມອີກເທື່ອໜຶ່ງວ່າເຈົ້າຊິເອົາ 8,000 ອີ່ຫຼີບໍ່? ໝາສີແມ່ມັນ ຄລິບນີ້ຈະມີຄຳຫຍາບໜ່ອຍນະຄັບ ຕ້ອງຂໍອະໄພ ກູສູນ ມາ ອັນດັບທີໜຶ່ງເລີຍເວີຍ ຢ່າຫາເດີນມາເຂດຂອງພວກມັນເດັດຂາດ ເພາະມັນຈະຕະລ່ອມຊວນກິນເບຍ ແລະ ທຳຕົວເປັນກັນເອງແບບບ້ານພີ່ເມືອງນ້ອງ. ຂ້ອຍເຄີຍໄປລາວດູບາດນີ້ ພໍ້ແຕ່ຄົນດີໆ ກູກໍບໍ່ຄິດວ່າຊິພໍ້ຄົນລາວແບບນີ້. ພໍເຈົ້າຫຼົງເຂົ້າໄປນັ່ງຮ້ານມັນປຸບ ມັນກໍຊິເອົາເບຍມາວາງ ແລ້ວມັນກໍຊິຊວນໝູ່ຮ້ານນັ້ນຮ້ານນີ້ມານັ່ງ ໃຫ້ເກີດການອົດອົວເກີດຂຶ້ນ. ໂດຍສະເພາະເຄື່ອງດື່ມນີ້ ມັນກໍຊິເອົາມາຈາກຮ້ານໜຶ່ງ ສອງ ສາມ ຈັກເອົາມາຈາກຮ້ານໃດແດ່ ຈັກຫີແມ່ຫີແຕດມັນ. ເວລາເຊັກບິນຄິດເງິນອອກມາ ມັນກໍຊິໄດ້ອອກມົວໆນະ. ແຕ່ວ່າທີມງານຜົມເນີ້ຍເລີ່ມຈັບສັງເກດໄດ້ແລ້ວນະ ບອກໃຫ້ຢຸດເປີດເບຍມົ້ວ ໃຫ້ເອົາມາທີລະຂວດ. ຕອນແລກມັນກໍທຳທ່າໂອເຄຢູ່ຫຼອກ ແຕ່ພໍເຜີເທົ່ານັ້ນແຫຼະ ແມ່ງເປີດເອົາເປີດເອົາ ບໍ່ສະແຕກກໍຍັງເປີດ. ກົນໂກງທີສອງຄືຂະໜົມປາເສັ້ນ ນີ້ລະ ປາເສັ້ນທີ່ຢູ່ມືຂ້ອຍນີ້ລະ ມັນຊິເອົາມາແກະແບບບໍ່ບອກເລີຍ. ກູກໍນຶກວ່າໃຫ້ຟຣີ ແກະໃສ່ຈານມາໃຫ້. ບໍ່ພໍ ແມ່ງຄືນເງິນກັບກູຫໍ່ລະ 100. ອັນດັບທີສາມຄືຜ້າເຢັນ ຈັກເອົາມາແຕ່ໃສ ຢູ່ຊື່ໆກໍແກະຜ້າເຢັນມາໃຫ້ ແກະໃຫ້ລູກຄ້າກູບໍ່ວ່າເລີຍ ແມ່ງແກະໃຫ້ເຈົ້າຂອງພ້ອມ ແລ້ວກໍມາຄືນເງິນນຳກູອີກ. ອັນດັບສຸດທ້າຍ ກູຊິບອກເລີຍ ອັນນີ້ພີກສຸດ ອີຊິຕັນ ນ້ຳຊານີ້ແຫຼະທີ່ມັນວ່ານັ້ນ ນ້ຳຊາແມ່ມັນບອກ ຂວດລະ 50 ບາດ ບ້ານກູຂາຍ 10 ບາດ ຮ້ານອາຫານເຕັມທີ່ 20 ບາດ ແມ່ງຂາຍກູຂວດລະ 50 ບາດ. ແລ້ວປະເດັນຄືພວກກູບໍ່ໄດ້ກິນນຳພໍຂວດ ແລ້ວກູກໍບໍ່ໄດ້ສັ່ງພ້ອມນະ. ຄ່າອາຫານໄມ່ນັບນະ ເພາະວ່າຄຸຍກັນແລ້ວວ່າແຄ່ 500 ບາດ. ສະຫຼຸບງ່າຍໆເລີຍ ເບຍສາມລັງກັບໄອ້ພວກເນີ້ຍ ຂອງຍິກໆຍ່ອຍໆເນີ້ຍ ທີ່ແມ່ງຊອບເອົາມາແລ້ວໄມ່ບອກເນີ້ຍ ຊອບແກະໂດຍພະລະການ ແລ້ວກໍຄິດຕັງກັບເຮົານະ. ຄືນເງິນອອກມາ 8,000 ໝາສີແມ່ມັນນີ້. ກູໄປກິນຢູ່ປະເທດລາວຄັກໆນີ້ ປາກເຊນີ້ໃກ້ໆນີ້ 2,000 ກິນຈົນຮາກ. ພີ່ນ້ອງຄົນໄທຢ່າຫາມານະຮ້ານເນີ້ຍ ກູບອກເລີຍວ່າລວຍປານໃດກໍເສຍດາຍເງິນ. ຜົມຂໍຮຽກຊອຍນີ້ວ່າຊອຍສຳພະເວສີແລ້ວກັນນະ ກູຕັ້ງໃຫ້ເລີຍ ຈາກໃຈ. ພີ່ນ້ອງ ດຽວຂ້ອຍຊິສະຫຼຸບໃຫ້ເດີພີ່ນ້ອງເດີ ກໍຄືພີ່ນ້ອງຄົນໄທມາທ່ຽວ ບາດນີ້ເພິ່ນກໍຊວນພີ່ນ້ອງຄົນໄທເນາະ ນັ່ງກິນເບຍເນາະ ແລ້ວນັ່ງກິນເບຍ ນັ່ງກິນເບຍແລ້ວ ເບິດເບຍປະມານສາມລັງ ກໍຕາມຄລິບຫັ້ນແຫຼະພີ່ນ້ອງ ກໍຄືວ່າເບຍສາມລັງກັບແກ້ມກັບຂະໜົມເນາະ ແຕ່ວ່າພໍເຊັກບິນແລ້ວມັນ 8,000 ພີ່ນ້ອງເນາະ. ນີ້ແຫຼະ ຜົມເຖິງວ່າອັບອາຍຂາຍຂີ້ໜ້າພີ່ນ້ອງ ເພາະຕອນນີ້ມັນກຳລັງເປັນກະແສໄວຣັລເນາະ ກະຄືທີ່ຜົມຢາກອອກມາເວົ້າເນາະ ກະຄືເພິ່ນຊິເຮັດຄ້າຍໆຊາຍແດນຊ່ອງເມັກສະໄໝຕະກີ້ພີ່ນ້ອງ. ສະໄໝຕະກີ້ ຜູ້ໃດຮູ້ວ່າຮ້ານເຫຼົ້າຮ້ານເບຍສະໄໝຕະກີ້ ເຂົາເອີ້ນວັງອີລຸບພີ່ນ້ອງ ເພາະວ່າຂ້ອຍໃຫຍ່ມາຢູ່ແຖວນັ້ນເນາະ ເພາະວ່າບ້ານຂ້ອຍມັນຕິດກັບຊາຍແດນເນາະ ເປັນຊາຍແດນຊ່ອງເມັກເນາະ ເຂົາເອີ້ນໝ່ອງກິນເຫຼົ້າກິນເບຍເນາະ ວັງອີລຸບ. ເວລາເຮົາມາແຕ່ຊາຍແດນຝັ່ງໄທເນາະ ມັນຊິຢູ່ຊ້າຍມືພີ່ນ້ອງ. ຂ້ອຍກໍເລີຍຢາກອອກມາເວົ້າເນາະ ກໍຄືສະໄໝຕະກີ້ກໍອັນດຽວກັນພີ່ນ້ອງ ເວລາລຽກແຂກອັນດຽວກັນເບິດເລີຍ ກໍຄືເຂົາຊິເຮັດເປັນຊຸມ ເປັນຊຸມ ເປັນຊຸມ ຄືເວລາແຂກໄປກິນໄປຫຍັງນີ້ ເຂົາຊິເອີ້ນເຂົ້າ ເຂົ້າໄປ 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 ກໍແຂກກໍຊິແນວນີ້ແຫຼະພີ່ນ້ອງ ກໍຄືຖືກຫຼອກແບບນີ້ແຫຼະ. ບາງຄົນກໍນັ່ງກິນເບຍໄປກໍຖືກຈົກເອົາເງິນກໍມີນະພີ່ນ້ອງນະ ຄົນເຖົ້າຄົນຫຍັງນະພີ່ນ້ອງ. ກໍຄືຂ້ອຍກໍເລີຍຢາກເອົາມາເວົ້າເນາະ ເຮັດແບບນີ້ມັນກະເສຍຫາຍບ້ານເມືອງເນາະພີ່ນ້ອງເນາະ. ຊ່ອງລະອູມັນກະເປັນຊາຍແດນທີ່ແບບວ່າມັນກຳລັງແບບວ່າເລີ່ມເນາະ ເລີ່ມພັດທະນາເນາະ ຊິມາເຮັດແນວນີ້ ໂອ້ ບໍ່ໄດ້ ບໍ່ໄດ້ເນາະ ມັນເກີນລາຄາອີ່ຫຼີນະພີ່ນ້ອງ. ເບຍບ້ານເຮົາລັງໜຶ່ງນະ ຄັນລັງໜຶ່ງນະ ຕອນນີ້ກໍຄື 260,000 ເນາະພີ່ນ້ອງເນາະ 260,000 ເບິດເບຍສາມລັງເນາະ ມັນກະບໍ່ພໍລ້ານເນາະພີ່ນ້ອງເນາະ. ອັນນີ້ເວົ້າເຖິງວ່າຢູ່ຮ້ານທຳມະດານະ ແຕ່ຄັນຮ້ານອາຫານມັນກະຊິແພງກວ່າໜ້ອຍໜຶ່ງ ແຕ່ມັນກະລວມໆທັງໝົດ ມັນກະ ເວລາເຮົາເຊັກບິນ ມັນກະໜ້າຊິບໍ່ຂະໜາດນັ້ນນະພີ່ນ້ອງ. 8,000 ຊິເອົາຄ່າຫຍັງແດ່? ໂອ້ໂຫ ເພິ່ນຊິເຮັດຄືສະໄໝຕະກີ້ເດ້ ຢູ່ທາງຕໍ່ເຂດເດ້ພີ່ນ້ອງ ຊາຍແດນວັງເຕົ່າເດ້ ເພິ່ນຊິເຮັດຄືກັນ. ແຕ່ດຽວນີ້ຢູ່ໝ່ອງຫັ້ນຍຸບເບິດແລ້ວ ບໍ່ມີຫຼາຍປີແລ້ວ ບໍ່ມີເປັນສິບໆປີແລ້ວພີ່ນ້ອງເນາະ. ການຄ້າຂາຍຢູ່ຊ່ອງຕະອູນະພີ່ນ້ອງນະ ກະຄ້າຍໆກັບຢູ່ຊ່ອງເມັກ ຊາຍແດນຊ່ອງເມັກສະໄໝແຕ່ກີ້ນະພີ່ນ້ອງ. ສະໄໝແຕ່ຜົມເປັນເດັກນ້ອຍນະພີ່ນ້ອງ ຜົມຈຳໄດ້ວ່າຄືກັນເປະເລີຍ. ມັນກະດີຈັ່ງໜຶ່ງໃດ໋ ຄືເຂົາກະມາເຮັດແບບວ່າ ເສດຖະກິດການຄ້າຂາຍເນາະ ທັງຝັ່ງໄທ ທັງຝັ່ງລາວເຮົາກະໄປມາຫາສູ່ ແລກປ່ຽນສິນຄ້າ ຫຼືວ່ານັກທ່ອງທ່ຽວເຂົາມາຊື້ຂອງປ່າ ຫຼືວ່າຂອງຫຍັງຕ່າງໆເນາະ ຢູ່ທາງ ສປປ ລາວເນາະ ທາງໄທ ລາວເຮົາກະຂຶ້ນໄປຊື້ພີ່ນ້ອງ ມັນກະເປັນແລກປ່ຽນເນາະພີ່ນ້ອງເນາະ. ກະຈັ່ງໃດກະຝາກເຕືອນເນາະ ພໍ່ແມ່ພີ່ນ້ອງຄົນໄທເນາະ ທີ່ວ່າມາທ່ຽວລາວທາງເຂດຊາຍແດນຊ່ອງເຕົ້າອູເນາະ ມັນກະຊິມີຮ້ານແບບນີ້ແຫຼະ ຕາມຄລິບນັ້ນແຫຼະພີ່ນ້ອງເນາະ. ຈັ່ງໃດກະລະມັດລະວັງເດີພີ່ນ້ອງເດີ. ຝາກກົດແຊແດ່ເດີຄັບຜົມ. ຂອບຄຸນຄັບ.